ດ່ານຂົວພາບສາມ ຄຳມ່ວນ ນະຄອນພະນົມ, ເຊິ່ງແມ່ນໜຶ່ງໃນສອງສາກົນທີ່ສຳຄັນຂອງທາງແຂວງຄຳມ່ວນ. ໄລຍະ 6 ເດືອນຕົ້ນປີ 2026 ເຫັນວ່າຕົວເລກຜູ້ທີ່ເດີນທາງດ້ວຍພາຫະນະເຂົ້າອອກມີຈຳນວນເພີ່ມຂຶ້ນເມື່ອທຽບໃສ່ປີທີ່ຜ່ານມາ. ທ່ານພັນໂທ ສຸກທອງ ວົງສາ ຫົວໜ້າດ່ານຕຳຫຼວດກວດຄົນເຂົ້າອອກເມືອງສາກົນຂົວມິດຕະພາບສາມ ໃຫ້ຮູ້ວ່າ ໃນ 6 ເດືອນຕົ້ນປີ 2026 ນີ້, ຄະນະພັກຄະນະບັນຊາໄດ້ສຸມໃສ່ເຮັດວຽກການສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດ ມີຄວາມໜັກແໜ້ນທາງດ້ານການເມືອງ, ດ້ານວຽກງານວິຊາສະເພາະກວດຄົນເຂົ້າອອກເມືອງ ແມ່ນມີຄວາມສຳຄັນຢ່າງຍິ່ງ ໃນການອຳນວຍຄວາມສະດວກໃຫ້ແກ່ການກວດກາເອກະສານເດີນທາງຂອງບຸກຄົນ, ພາຫະນະ ແລະ ສິ່ງຂອງຕ່າງໆ ໃຫ້ຖືກຕ້ອງຕາມກົດໝາຍວ່າດ້ວຍການເຂົ້າອອກ ແລະ ການຄຸ້ມຄອງຄົນຕ່າງປະເທດຢູ່ ສປປ ລາວ ຕາມດຳລັດ 643/ລບ ພ້ອມທັງເຮັດໜ້າທີ່ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຢູ່ພາຍໃນບໍລິເວນດ່ານຢ່າງເຂັ້ມງວດ, ສາມາດກວດຄົນເຂົ້າອອກເມືອງໄດ້ທັງໝົດ 230,000 ກວ່າຄົນ, ຍິງ 85,000 ກວ່າຄົນ, ເດັກນ້ອຍ 14,000 ກວ່າຄົນ, ພາຫະນະເຂົ້າອອກທັງໝົດມີ 134,000 ກວ່າຄັນ, ເພີ່ມຂຶ້ນ 7,900 ກວ່າຄັນ. ການປະສານງານ ແລະ ການອຳນວຍຄວາມສະດວກຂອງເຈົ້າໜ້າທີ່ ຕມ ດ່ານສາກົນຂົວມິດຕະພາບສາມ ໄດ້ສຸມໃສ່ກົນໄກການປະສານງານທາງພາຍໃນ ແລະ ໜ້າດ່ານຝ່າຍໄທຢ່າງມີປະສິດທິພາບຕາມສົນທິສັນຍາທັງສອງຝ່າຍ ແລະ ບົດບັນທຶກຮ່ວມມືລາວ-ໄທ, ອຳນວຍຄວາມສະດວກໃຫ້ລົດໂຮງໝໍແຂວງຄຳມ່ວນ ໃນການຮັບສົ່ງຄົນເຈັບກໍລະນີສຸກເສີນ, ອຳນວຍຄວາມສະດວກໃຫ້ບັນດາຂະແໜງການ, ການນຳ, ຜູ້ປະກອບການ ແລະ ນັກທຸລະກິດ ເດີນທາງໄປຮ່ວມປະຊຸມຕ່າງໆ, ປະສານງານຮັບແຮງງານຄົນລາວກັບຄືນປະເທດໄດ້ 58 ຄົນ ແລະ ຮັບຄົນລາວພົ້ນໂທດກັບຄືນຈຳນວນ 18 ຄົນ. ສຳລັບທິດທາງແຜນການໃນຕໍ່ໜ້າ, ຈະສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ກຳລັງຕຳຫຼວດກວດຄົນເຂົ້າອອກເມືອງຢ່າງເປັນປະຈຳ, ການຈັດຕັ້ງປະຕິບັດກົດໝາຍວ່າດ້ວຍການເຂົ້າອອກເມືອງ ແລະ ດຳລັດ 643/ລບ, ດຳລັດ 21/ລບ ແລະ ຂໍ້ຕົກລົງຂອງປະທານຄະນະປົກຄອງແຂວງ ເລກທີ 240/ຄປຂ ໃຫ້ເຂັ້ມງວດ, ເພີ່ມທະວີໃນການປະສານງານກັບດ່ານເຊິ່ງໜ້າໃຫ້ລົງລຽນ ແລະ ເປັນເອກະພາບກັນ.